ບ້ານນາຕາກຂອງພວກເຮົາກະກຽມເຮັດບຸນຫຍັງເນາະ? ໂອ້ ບ້ານນາຕາກກະກຽມເຮັດບຸນເຂົ້າເປືອກເຂົ້າສານ ແລ້ວກໍຝາກບອກເພື່ອນໆ ພໍ່ແມ່ພີ່ນ້ອງທົ່ວປະເທດລາວແດ່ ພີ່ນ້ອງບ້ານໃກ້ບ້ານໄກ ມາຮ່ວມກິນຮ່ວມທານແດ່ເດີ ວັນທີ 23. ອອກໃໝ່ຈັກຄ່ຳ ຫຼືວ່າແຮມຈັກຄ່ຳ? ມື້ 10 ຄ່ຳ ແຮມ 10 ຄ່ຳ ແຮມ 10 ຄ່ຳ ແຮມ 10 ຄ່ຳ ຮ່ວມກິນຮ່ວມທານແດ່ເດີ ພີ່ນ້ອງບ້ານໃກ້ບ້ານໄກ ບ້ານໄກບ້ານໝໍ້. ທັກທາຍສະບາຍດີ ມື້ນີ້ຍາຍວິໄລມັກມ່ວນ ຊິມາຂໍແຈ້ງຂ່າວ ບອກຂ່າວເພື່ອນໆ ພໍ່ແມ່ພີ່ນ້ອງ ພໍ່ແມ່ປະຊາຊົນ ອອກຕົນຍາດໂຍມ ຊາວບ້ານຊາວເມືອງໄຊຍະບູລີ ແຂວງໄຊຍະບູລີ. ອັນນີ້ແມ່ນບ້ານນາຕາກ ວັດໝູ່ບ້ານນາຕາກ ໝູ່ບ້ານຂອງຍາຍວິໄລມັກມ່ວນນີ້ເອງ ເພິ່ນກະກຽມຊິເຮັດບຸນ. ມື້ນີ້ເຖົ້າແກ່ຍິງເຖົ້າແກ່ຊາຍເພິ່ນຈະພ້ອມກັນສາມັກຄີກັນມາເຮັດທຸງ ຫຍິບທຸງ ຊິເປັນແນວໃດນັ້ນ ຕິດຕາມໄປເບິ່ງໄປຊົມນຳຍາຍວິໄລມັກມ່ວນໄດ້ເລີຍ. ອັນນີ້ແມ່ນທຸງພີ່ນ້ອງ ທຸງທີ່ວ່າເພິ່ນຫຍິບແລ້ວ ເຖົ້າແກ່ຍິງເພິ່ນຫຍິບ ເພິ່ນຫຍິບເພິ່ນຮ້ອຍແລ້ວ ກະຊິເຮັດປະມານນີ້ເດີພີ່ນ້ອງ. ຫຼັງຈາກວ່າຫຍິບແລ້ວ ແລ້ວເພິ່ນກະຊິພັບ ພັບໄວ້ແນວນີ້ນີ້. ອັນນີ້ເພິ່ນເອີ້ນວ່າທຸງຫຍັງ? ອັນນີ້ເພິ່ນເອີ້ນວ່າທຸງຫຍັງເນາະ? ນີ້ມາເບິ່ງວິທີເຖົ້າແກ່ຍິງເພິ່ນຫຍິບທຸງເນາະ. ເພິ່ນຫຍິບທຸງເພິ່ນກໍຈະເຮັດປະມານນີ້ ເພິ່ນແຜ່ນເລັກແຜ່ນນ້ອຍ ເພິ່ນຕັດເປັນຊິ້ນໆ ເປັນແຜ່ນນ້ອຍໆ ເພິ່ນແລ້ວກໍຈະມາເກັບແນວນີ້ຕື່ມ. ອັນນີ້ເຖົ້າແກ່ຍິງ ຫຼາຍຜູ້ຫຼາຍຄົນ ເບິດບ້ານນີ້ ທົ່ວບ້ານ ໝູ່ບ້ານນາຕາກ ເພິ່ນພວມເຮັດ ແລ້ວຕອນນີ້ເພິ່ນວ່າຮອດເວລາກິນເຂົ້າສວຍ ເພິ່ນວ່າພັກທ່ຽງກິນເຂົ້າສວຍກ່ອນ ແລ້ວຈັ່ງຄ່ອຍສືບຕໍ່ ຈັ່ງຄ່ອຍເຮັດໃຫ້ມັນແລ້ວ. ແມ່ໃຫຍ່ນີ້ເດ້ ບໍ່ພັກຜ່ອນກິນເຂົ້ານຳເພິ່ນເທື່ອວ່າ ພັກຜ່ອນກິນເຂົ້າ ເອົາເຫື່ອເອົາແຮງສາກ່ອນ. ຜູ້ສາວເດ້ ອັນນີ້ກໍຜູ້ສາວ ຜູ້ສາວລຸ້ນເກົ່າເດ້ເນາະ ສາວລອບສອງແລ້ວຕິ. ແລ້ວອັນນີ້ກໍແມ່ນພວກອັນການຈັດຕັ້ງບ້ານເນາະ ພວກເຖົ້າແກ່ແນວໂຮມ ເພິ່ນກຳລັງກະກຽມ ຈະເຮັດຫຍັງ ແຈກຊອງບັດແພ ຫຼືວ່າບັດແພບຸນ ໄປແຕ່ລະບ້ານ. ທຸງຫຼັງຈາກຫຍິບແລ້ວ ແລ້ວເພິ່ນກໍຈະເອົາມາລວບລວມກັນປະໄວ້ເປັນພໍປະມານນີ້ແຫຼະພີ່ນ້ອງ. ທຸງກະກຽມບຸນ ບຸນນີ້ຈະເປັນບຸນຫຍັງເນາະ ຈະໄປຖາມເບິ່ງເຖົ້າແກ່ ຈະມາສຳພາດ ຈະມາຖາມເບິ່ງອັນເຖົ້າແກ່ຍິງເພິ່ນວ່າ ມື້ນີ້ໝູ່ບ້ານນາຕາກຂອງພວກເຮົາກະກຽມເຮັດບຸນຫຍັງເນາະ? ໂອ້ ບ້ານນາຕາກກະກຽມເຮັດບຸນເຂົ້າເປືອກເຂົ້າສານ ແລ້ວກໍຝາກບອກເພື່ອນໆ ພໍ່ແມ່ພີ່ນ້ອງທົ່ວປະເທດລາວແດ່ ພີ່ນ້ອງບ້ານໃກ້ບ້ານໄກ ມາຮ່ວມກິນຮ່ວມທານແດ່ເດີ ວັນທີ 23. ອອກໃໝ່ຈັກຄ່ຳ ຫຼືວ່າແຮມຈັກຄ່ຳ? ມື້ 10 ຄ່ຳ ແຮມ 10 ຄ່ຳ ແຮມ 10 ຄ່ຳ ແຮມ 10 ຄ່ຳ ຮ່ວມກິນຮ່ວມທານແດ່ເດີ ພີ່ນ້ອງບ້ານໃກ້ບ້ານໄກ ບ້ານໄກບ້ານໝໍ້. ເອົາ ຂອບໃຈຫຼາຍໆ ຂອບໃຈນຳແມ່ໃຫຍ່ຫຼາຍໆ. ຍາຍວິໄລມັກມ່ວນກໍຂໍຝາກແຜ່ບຸນ ພໍ່ແມ່ພີ່ນ້ອງຊາວບ້ານນາຕາກ ຂໍແຜ່ບຸນ ມາເລົ່າຂ່າວບຸນ ບອກບຸນກັບເພື່ອນໆ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ໃຫ້ຊາບໃຫ້ຮູ້ທົ່ວເຖິງກັນວ່າ ມື້ວັນທີ 23 ຈະເປັນມື້ບຸນທາດເຂົ້າເປືອກເຂົ້າສານຢູ່ທີ່ວັດບ້ານນາຕາກ ໝູ່ບ້ານຂອງຍາຍວິໄລມັກມ່ວນນີ້ ກໍຂໍຝາກເຖິງເພື່ອນໆ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຫຼືວ່າທົ່ວປະເທດເນາະ ຜູ້ທີ່ວ່າມີໃຈໃສ່ສັດທາທານ ຈຶ່ງມາທຳບຸນທຳທານ ມາເຮັດບຸນສິນກິນທານ ຮ່ວມອະນຸໂມທະນາບຸນນຳໝູ່ບ້ານນາຕາກ ໝູ່ບ້ານຍາຍວິໄລມັກມ່ວນເດີ. ເອົາ ມາຮອດນີ້ຂໍຈົບຄລິບນີ້ໄວ້ພຽງສ່ຳນີ້ ຝາກກົດໄລກົດແຊ ແລ້ວກໍກົດຕິດຕາມຊ່ອງຢູທູບ ແລະ ກະທາງເພຈໃຫ້ຍາຍວິໄລມັກມ່ວນຄົນນີ້ ໄດ້ມີກຳລັງໃຈສູ້ໆ ແລ້ວກໍເຮັດຄລິບຕໍ່ໄປໃຫ້ພໍ່ແມ່ ແລະ ເພື່ອນໆ ທຸກໆທ່ານໄດ້ເບິ່ງໄດ້ຊົມອີກ. ຂໍຈົບຄລິບນີ້ໄວ້ພຽງສ່ຳນີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.